ກາບທັກທາຍສະບາຍດີເພື່ອນໆຊາວເຟສບຸກທຸກຄົນ ເຊົ້ານີ້ ມື້ນີ້ກໍໄດ້ມາຍ່າງຫຼິ້ນຫຼັງສວນພີ່ນ້ອງ. ນີ້ແຫຼະສວນຄົວເຮົານີ້ ຊິພາໄປເບິ່ງມະເຂືອກຳລັງດອກງາມເລີຍພີ່ນ້ອງ. ໄປເບິ່ງກັນເນາະ. ເດ້ ປ້ອມ ກຳລັງດອກເລີຍພີ່ນ້ອງເອີຍ. ໂອ້ ດອກຫຼາຍເລີຍເດ້. ບັນຍາກາດດີພີ່ນ້ອງ ຂ້າງຫຼັງນີ້ສວນຄົວຂ້ອຍ ເຫັນບໍ່? ເບິ່ງຫຍັງວະ? ເບິ່ງລອບໆ. ໂອ້ ຄັກໆໆເນາະ. ໄປ ບາດຫາທຳງານ. ມື້ນີ້ບໍ່ມີລົມເດີພີ່ນ້ອງ ມື້ນີ້ລົມຈັກຫາຍໄປໃສໝົດ. ອໍ ຊິໃຫ້ເບິ່ງດອກອັນນີ້ພີ່ນ້ອງ ງາມອີ່ຫຼີວະ. ພີ້ ສີຊົມພູ ພຸ້ນ ໂຕນັ້ນຊົມພູອົມຂາວອ່ອນໆ ນີ້. ໂອ້ໂຫ ນີ້ເຫັນບໍ່ ຫຼັງສວນຂ້ອຍ ດອກໄມ້ທີ່ສວຍງົດງາມເຊົ້ານີ້. ອັນນີ້ຄືມາງາມແທ້ວະນີ້ ເຫັນບໍ່? ໂອ້. ວ້າ ຄັກອີ່ຫຼີພີ່ນ້ອງ. ໂອ້ ດອກອັນນີ້ ດອກສີສົ້ມນີ້. ດຽວເດີ ມີດອກສີສົ້ມອີກພີ່ນ້ອງ ນີ້ ເຫັນບໍ່? ວ້າໂທ້ ພີ້ ເຕັມຕົ້ນໂຕນີ້. ໂອ້ ນີ້ເປັນໃດພີ່ນ້ອງ? ເຂົ້າກັນກັບໜ້າຢູ່ບໍ່ ວ່າຊັ້ນ. ໄປ ກັບບ້ານນີ້ເນາະ. ເບິ່ງໄກ່ຂ້ອຍພຸ້ນ ຫຼັງໄລ່ຫຼັງກັນຍາບໆ ຊິຊູມໃຫ້ເບິ່ງ. ເຂົ້າໃກ້ບໍ່ໄດ້ ໄກ່ມັນປ່ຽວ ໄກ່ມັນນອນຕົ້ນໄມ້ພີ່ນ້ອງເອີຍ. ມັນບໍ່ໄດ້ນອນຂ້າງລ່າງເດ້ ໄກ່ພວກນີ້ມັນນອນສູງອີ່ຫຼີເດ້. ຂະໜາດນອນສູງ ງູກໍຍັງເອົາໄປແດກມັນແຫຼະ. ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາໃຫ້ເບິ່ງສວນຫຼັງບ້ານ ແດດສ່ອງຕາພີ່ນ້ອງ. ໂອ້ ໄປ ຍ່າງກັບບ້ານກັນເຮົາມື້ນີ້. ພີ່ນ້ອງ ຖ້າມັກຄລິບນີ້ກໍຝາກແດ່ເດີພີ່ນ້ອງເດີ. ດຽວຂໍລາໄປທຳງານກ່ອນ. ກາບສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີ. ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມປາດຖະໜາເນາະພີ່ນ້ອງເນາະ. ໄປລະ ບາຍ.